ໃນວັນທີ 29 ພຶດສະພາ 2026 ທີ່ຫ້ອງປະຊຸມສະຖາບັນເສດຖະກິດການເງິນສາຂາພາກໃຕ້, ກະຊວງການເງິນໄດ້ຈັດກອງປະຊຸມທາບທາມເປີດກວ້າງກ່ຽວກັບຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ການກວດສອບອິດສະຫຼະ, ພ້ອມທັງເຜີຍແຜ່ກົດໝາຍວ່າດ້ວຍການບັນຊີ ແລະ ກົດໝາຍວ່າດ້ວຍການກວດສອບອິດສະຫຼະ. ກອງປະຊຸມດັ່ງກ່າວໃຫ້ກຽດເປັນປະທານໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ໂດຍມີທ່ານຫົວໜ້າກົມຄຸ້ມຄອງການບັນຊີ, ຕາງໜ້າພະແນກການເງິນແຂວງ, ຫ້ອງການການເງິນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເນື່ອງຈາກເປັນການຜັນຂະຫຍາຍກົດໝາຍວ່າດ້ວຍການບັນຊີ ສະບັບປັບປຸງປີ 2023 ແລະ ກົດໝາຍວ່າດ້ວຍການກວດສອບອິດສະຫຼະ ສະບັບປັບປຸງປີ 2024. ເປົ້າໝາຍຫຼັກແມ່ນເພື່ອສ້າງເຄື່ອງມືທີ່ໜັກແໜ້ນໃນການຄຸ້ມຄອງ, ຕິດຕາມ ແລະ ກວດກາການຖືບັນຊີໃຫ້ຖືກຕ້ອງຕາມກົດໝາຍ ແລະ ມາດຕະຖານວິຊາຊີບ, ແນໃສ່ເຮັດໃຫ້ວຽກງານການບັນຊີ ແລະ ການກວດສອບອິດສະຫຼະ ເປັນເຄື່ອງມືທີ່ມີປະສິດທິພາບໃນການສະໜອງຂໍ້ມູນຂ່າວສານດ້ານການເງິນ ເພື່ອຮັບໃຊ້ການຕິດຕາມ, ກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ. ທ່ານ ພູວົງ ກິດຕະວົງ ໄດ້ເນັ້ນໜັກໃນກອງປະຊຸມວ່າ ວຽກງານບັນຊີ ແລະ ການກວດສອບອິດສະຫຼະ ແມ່ນເຄື່ອງມືສຳຄັນໃນການຄຸ້ມຄອງການເງິນແຫ່ງລັດ, ການຈັດເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍງົບປະມານ. ນອກຈາກນີ້ຍັງເປັນກົນໄກສຳຄັນໃນການສະກັດກັ້ນປາກົດການຫຍໍ້ທໍ້ທາງດ້ານການຄຸ້ມຄອງການເງິນ, ຊ່ວຍສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ເພື່ອເຮັດໃຫ້ສັງຄົມມີຄວາມຍຸຕິທຳ ແລະ ສ້າງຖານລາຍຮັບງົບປະມານໃຫ້ມີຄວາມຍືນຍົງ. ຮ່າງດຳລັດສະບັບນີ້ປະກອບມີທັງໝົດເຈັດພາກ, ສີ່ໝວດ ແລະ 77 ມາດຕາ, ເຊິ່ງຜູ້ເຂົ້າຮ່ວມໄດ້ປະກອບຄຳເຫັນຢ່າງມີຄວາມຮັບຜິດຊອບສູງ ເພື່ອເຮັດໃຫ້ຮ່າງດຳລັດມີເນື້ອໃນຄົບຖ້ວນ, ສອດຄ່ອງກັບສະພາບເສດຖະກິດສັງຄົມ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງເປັນເອກະພາບໃນທົ່ວປະເທດ. ຜົນຂອງກອງປະຊຸມຄັ້ງນີ້ຈະເປັນພື້ນຖານໃຫ້ຄະນະຮັບຜິດຊອບນຳໄປປັບປຸງຮ່າງດຳລັດໃຫ້ສົມບູນ ເພື່ອນຳສະເໜີຕໍ່ກອງປະຊຸມລັດຖະບານພິຈາລະນາປະກາດໃຊ້ໃນຕໍ່ໜ້າ. ດຳລັດສະບັບນີ້ແມ່ນສ້າງຂຶ້ນເພື່ອເປັນເຄື່ອງມືໃຫ້ແກ່ເຈົ້າໜ້າທີ່ໃນການຊຸກຍູ້ ແລະ ສົ່ງເສີມໃຫ້ບັນດາຫົວໜ່ວຍຖືບັນຊີທັງພາກລັດ ແລະ ພາກທຸລະກິດ ປະຕິບັດຕາມກົດໝາຍຢ່າງເຂັ້ມງວດ. ເປົ້າໝາຍແມ່ນເພື່ອເຮັດໃຫ້ການຖືບັນຊີໃນທົ່ວປະເທດເພີ່ມຂຶ້ນ ແລະ ຫັນເຂົ້າສູ່ລະບຽບການຢ່າງເປັນເອກະພາບ, ເຊິ່ງມາດຕະການປັບໃໝຈະຖືກນຳໃຊ້ກໍຕໍ່ເມື່ອມີການລະເມີດຊຳເຮື້ອ ຫຼື ເຈດຕະນາບໍ່ປະຕິບັດຕາມການກ່າວເຕືອນເທົ່ານັ້ນ.